ທັກທາຍສະບາຍດີທຸກຄົນ ມີໂອກາດໄດ້ມາປ່າມື້ນີ້ ຫຼັງຈາກບໍ່ໄດ້ມາອີກ ບໍ່ໄດ້ມາປະມານຊິຮອດເດືອນລະ. ນີ້ມີເວລາມາມື້ດຽວນີ້ແຫຼະ ນີ້ຊອກຫາກົກໝາກໄມ້ແຫຼະ ບໍ່ຮູ້ວ່າຊ່ວງນີ້ມີໝາກຫຍັງແດ່. ລອງໄປເບິ່ງນຳກັນທຸກຄົນ ຊິເຫັນໝາກໄມ້ບໍ່ ຫຼືວ່າຊິໄດ້ຍິງຫຍັງ ໄປລຸ້ນນຳກັນເບິ່ງ. ໂອເຄ ຍິງກະເລັນຕົກໄປໂຕໜຶ່ງແລ້ວ. ກະເລັນ ເຮົາເລາະຍິງເອົາ ເລາະໄປຕາມນັ້ນເລື້ອຍໆເນາະ. ໂຕແລກແຮງໝານເດີ. ມາເຫັນໝາກໄມ້ທຸກຄົນ ໝາກກໍ ໃຫ້ຫອຍກິນ ເຕັມພື້ນອາຍະເລີຍນະ. ໂອ້ ຖືວ່າເຕັມພື້ນເລີຍນະ. ແຖວນີ້ຄືຊິແມ່ນກະຮອກ ກະຮອກແກ້ມແດງເນາະ ຫຼືວ່າໂຕກະໄນເນາະ ເຕັມພື້ນເລີຍ. ໝຸ່ນອາຍະເລີຍທຸກຄົນ. ຖືວ່ານີ້ຍັງໄປຫາເບິ່ງຕົ້ນອື່ນກ່ອນ ຈັ່ງໃດຕອນແລງຈັ່ງກັບມານີ້ເນາະ. ໄປ ໂຕທີສອງທຸກຄົນ. ເຫັນບໍ່? ດຽວກໍຕົກແລ້ວ. ຮຽບຮ້ອຍ. ແຕ້ມທີສອງ ແຕ້ມທີສອງ. ໄດ້ມາແຖມອີກສອງໂຕ ກະເລັນ ກະເລັນກິນໝາກກໍ. ຄັນແມ່ນໄດ້ນັ່ງຕອນແລງນີ້ ຖືວ່າຊິມີຫຼາຍຢູ່ ແຕ່ຍັງບໍ່ຮູ້ເທື່ອຊິໄດ້ນັ່ງບໍ່. ຮຽບຮ້ອຍທຸກຄົນ ນົກກະດົກ. ນົກກະດົກກິນໝາກໄມ້ເນາະ ເປັນໝາກອີ່ຫຍັງບໍ່ຮູ້ຄວາມລາວ. ເບິ່ງຢູ່ພື້ນນີ້ນະ. ຈົນວ່າບໍ່ເຫັນຈັກໜ່ວຍເລີຍຢູ່ລຸ່ມພີ້ ເພາະວ່າມີຕົວສັດມາກິນ ເປັນແປ້ນເລີຍ. ບາງທີກໍແມ່ນໜູຫວາຍ ຄັນບໍ່ແມ່ນໜູຫວາຍກໍແມ່ນພວກນົກທີ່ຫາກິນຕາມດິນຫັ້ນແຫຼະ. ເບິ່ງໝາກມັນຈົນວ່າບໍ່ເຫັນຈັກໜ່ວຍເລີຍນະ. ເຮີ້ຍ ນົກມາອີກແລ້ວ ໄປຍິງນົກກ່ອນ. ນີ້ລັກສະນະໝາກມັນ ບໍ່ໂຟກັສ. ແກ່ນທາງໃນຈະເປັນດຳໆເນາະ ບໍ່ຮູ້ວ່າເຂົາເອີ້ນໝາກຫຍັງ. ແຕ່ວ່ານົກກິນດຸເດ້ໝາກອັນນີ້ ມີນົກແລ້ວກະກະຮອກກະມັກ. ບາງທີກະຊິນັ່ງຝຶກນີ້ບ່ອນນີ້ ບ່ອນນີ້ແຫຼະ. ລອງໄປລຸ້ນເບິ່ງທຸກຄົນ ຊິໄດ້ຍິງຕໍ່ບໍ່. ໄດ້ມາພ້ອມອີກໂຕແລ້ວ. ຮຽບຮ້ອຍອີກໂຕທຸກຄົນ. ຮຽບຮ້ອຍອີກແຕ້ມໜຶ່ງ. ໂອ້ຍ ໄດ້ອີກແຕ້ມໜຶ່ງທຸກຄົນ ໝານໆ. ດຽວໄປນັ່ງອີກ ເພາະວ່ານົກກຳລັງເຂົ້າດຽວນີ້. ບໍ່ໄດ້ໃສ່ສະໂຄບແຄມເດ້ທຸກຄົນ ເພາະວ່າມັນຍ້ອນແສງ. ໄປນັ່ງຕໍ່ທຸກຄົນ. ໄດ້ມາອີກສອງແຕ້ມທຸກຄົນ ສອງແຕ້ມອັນນີ້ ເປັນຫ້າແຕ້ມ. ນັ່ງຕໍ່ ຫາກະ 12 ໂມງດຽວນີ້ ບາງທີກໍຊິນັ່ງຈົນຄ່ຳພຸ້ນແຫຼະ. ເປັນຈັ່ງໃດ ໄປຕິດຕາມນຳກັນເບິ່ງທຸກຄົນ. ທຸກຄົນ ອອກມາເຮັດກິນກ່ອນເນາະ ດຽວນີ້ ເຮັດໂຕນົກກິນ ປີ້ງໂຕນົກກິນ ວ່າຮອດ 2 ໂມງແລ້ວ ຍັງບໍ່ໄດ້ກິນເຂົ້າສວຍເທື່ອ ຍັງບໍ່ໄດ້ກິນເຂົ້າທ່ຽງເທື່ອ. ປີ້ງນົກ ປີ້ງນົກກະໂດກເນາະ ນົກສີ່ໂຕ ແລ້ວກະໂຕກະເລັນສອງໂຕ ເຮົາສອງນາຍພານ ນີ້ຍັງເຫຼືອກະເລັນສອງໂຕ ເພື່ອວ່າຍັງໄດ້ຕອນແລງອີກ. ນີ້ກໍເຮັດກິນກ່ອນ ເປັນຈັ່ງໃດ. ມາ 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 ກິນເຂົ້າ ກິນປີ້ງນົກ ປີ້ງກະເລັນ ມາເລີຍ ມາເລີຍ. ໂອ້ ຢາກເຂົ້າແຮງ. ຫຼັງຈາກກິນເຂົ້າແລ້ວແລ້ວ ເຮົາມານັ່ງບ່ອນ ຫາກະ 3 ໂມງແລ້ວດຽວນີ້ ກິນເຂົ້າແລ້ວ ຊິນັ່ງຈົນຄ່ຳພຸ້ນແຫຼະ. ຖ້າຍິງກະຮອກ ບໍ່ຮູ້ວ່າຊິມີບໍ່. ເປັນຈັ່ງໃດ ໄປລຸ້ນນຳກັນເບິ່ງທຸກຄົນ. ທຸກຄົນ ນັ່ງຈົນຄ່ຳແລ້ວ ບໍ່ມີຫຍັງມາ. ໂອ້ຍ ເປັນຈັ່ງໃດເນາະ? ບໍ່ມານຕອນແລງນີ້ນະ. ໝູ່ຄືວ່າໄດ້ຍິນຍິງຢູ່ ຢູ່ລຸ່ມເດ້ ຢູ່ກົກໝາກກໍເມື່ອກີ້. ຖ້າລາວເມືອກ່ອນ ວ່າຊິມານບໍ່ລາວ. ສ່ວນເຮົານີ້ບໍ່ມານຫຍັງເລີຍຕອນແລງນີ້ນະ. ເປັນຈັ່ງໃດ? ຖ້າໝູ່ກັບກ່ອນບາດນີ້. ທຸກຄົນ ຮອດມາຈອດລົດແລ້ວ. ໂອ້ ຕອນແລງນີ້ບໍ່ມານ ໝູ່ມັນກໍບໍ່ໄດ້ຫຍັງ. ຊິໄດ້ກັບບ້ານລະ. ວິດີໂອນີ້ຊິໄດ້ຝາກໄວ້ສ່ຳນີ້ທຸກຄົນ. ຝາກກົດຕິດຕາມ ກົດໄລໃຫ້ແດ່.